ຂາດກວ້າງເດ້ພີ່ນ້ອງເອີຍ ນະ ບ່ອນເກົ່າມັນ. ພົດອົກໆ ແລ້ວຕອນນີ້ກໍໄດ້. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົມມາບ້ານນາ. ມື້ນີ້ຂ້ອຍກະອອກໄປຈອບເບິ່ງນາພີ່ນ້ອງເອີຍ ເພາະວ່າວັນພັກມື້ນີ້ ພັກຜ່ອນນະ ບໍ່ໄດ້ໄປທາງເລີ ຢູ່ເຮືອນກະ ນີ້ກະເປັນບັນຍາກາດຍາມຕອນສາຍໆ ພີ່ນ້ອງເອີຍ. ນີ້ກະຈະອອກໄປຈອບນາ ຟ້າກະດັງຕຶງຫືຕຶງຫືຢູ່ເດ້ ຄືຝົນຈະຕົກນີ້ແຫຼະ. ຈັກຊິຕົກຫຼືບໍ່ເດ້ ກຳລັງໄດ້ມາເຄິ່ງທາງພີ່ນ້ອງເອີຍ. ມາຮອດຂົວຂ້າມບ້ານຈອມຫາດໃນນະ ທາງຫຼັງພຸ້ນກະຈະເປັນບ້ານຂ້ອຍນະ ຕໍ່ໜ້າໄປນີ້ກະ ຂ້ອຍຈະໄປນີ້ກະບ້ານຈອມຫາດ. ຂົວນີ້ກະກວ້າງເຕີບໄດ໋ ຮັບໄດ້ແຕ່ 3 ໂຕນ ນ້ຳໜັກ ເຂົາຂຽນວ່າ ນ້ຳຫ້ວຍໂຂຍນີ້ພີ່ນ້ອງເອີຍ ຂົວຂ້າມຫ້ວຍໂຂຍນີ້ແຫຼະ. ຍາມຝົນຕົກນ້ຳຫຼາຍນີ້ພີ້ແຫຼະ ນ້ຳກະ ຄັນມັນຂຶ້ນເລັກຄັກໆ ກະພຸ້ນແຫຼະ. ໄປພີ່ນ້ອງເອີຍ ໄປເບິ່ງ ໄປຈອບເບິ່ງໄຮ່ເບິ່ງນາ ແລ້ວກະຫາຢູ່ຫາກິນມາເລີຍເດ້ພີ່ນ້ອງເອີຍ. ໄປເບິ່ງຕະກ້າພໍດຳແລ້ວບໍ່ ຄັນວ່າພໍດຳແລ້ວກະລຸຍ. ຕອນນີ້ກະກຳລັງໄປພີ່ນ້ອງເອີຍ ຢູ່ນາ ຄຶ້ມໆ ຄືຝົນຈະຕົກນີ້ແຫຼະ ຈັກຊິຕົກຫຼືບໍ່ໄດ໋. ບັນຍາກາດກະຕາມທາງ ທາງພູຄຶ້ມຂະໜາດພີ່ນ້ອງເອີຍ ຝົນຈະຕົກແລ້ວເບິ່ງນີ້ ຕົກລົງມາຮອດໜ້າກ່ອນໄດ໋ເນາະ ຫ້ຳນີ້ເປະເບິດແລ້ວພີ່ນ້ອງເອີຍ. ແຖວກາງທາງນີ້ກະເຂົາດຳນາແລ້ວພີ່ນ້ອງເອີຍ ດຳນາໝົດແລ້ວ ຍັງແຕ່ຂ້ອຍລະບາດນີ້. ມາຮອດຂົວ ຂ້າມຫ້ວຍໂຂຍຄືເກົ່າ ແຕ່ວ່າຂ້າມບາດນີ້ຂ້າມໄປນາ. ທາງໄປນາກະສຽວໄດ໋ພີ່ນ້ອງເອີຍ ຄັນມາກາງຄືນນີ້ ໂອ້ຍ ມີໄດ້ຜູ້ດຽວນະ ຕ້ອງສອງ ທາງເສັ້ນນີ້ໄດ໋ ເພາະວ່າມັນຕິດແຄມປ່າຊ້າ. ແຖວນີ້ແມ່ນເບິດແລ້ວນີ້ ປ່າຊ້ານີ້. ມາຜູ້ດຽວກໍຍັງສຽວໆຢູ່ໃດ໋ ມາຄ່ຳໆນີ້ ໂອ້ຍ ຫຼຽວຄືຫຼັງບໍ່ກ້າຫຼຽວເລີຍ ຊ້ອນທ້າຍກອດປອດເຊີ ໃຜເຮັດເພິ່ນໂລດແຫຼະ. ນີ້ ສາລາແຄມພິມຊານີ້ແຫຼະ ຫຼຽວໄປເຫັນຮອດໝົດ. ໂອ້ ມີເວົ້າເລີຍ ມາຜູ້ດຽວຄ່ອຍ ມືດໆ ມື້ຝົນມັນກະສຽວບ່ອນນີ້ແຫຼະ ລົດຄາ. ໄປເບິ່ງກ້າພໍ່ດຳແລ້ວກະດຳ. ແຖວນີ້ຝົນຄືຊິຕົກເນາະ. ມາຮອດນາແລ້ວລຽບຮ້ອຍພີ່ນ້ອງເອີຍ ມາເບິ່ງຄັນນາກາງນາແລ້ວກະ ກ້ອຍ ມີຢ່າເວົ້າໂລດ ຫາດລະເດ້ ນ້ຳກະໄຫຼມາພີ້ໝົດພ້ອມ ໃຜເຮັດເພິ່ນ. ໂອ້ ນ້ຳມີໄຫຼຜ່າຊ້ຳພີ່ນ້ອງເອີຍ ຂະໜາດບ່ອນນີ້ຂາດນະ ອັນມັນມີຂາດບ່ອນນີ້ນະ ເອົາໂກ້ຍ ນ້ຳນະຕຶງໝົດນະ. ໂອ້ ໄດ້ໄຖໃໝ່ແລ້ວບ່ອນນີ້ ນ້ຳຊັດເບິດລະ. ບ່ອນນັ້ນຍັງຢູ່ສູງຢູ່. ໂອ້ ບໍ່ລອຍປານໃດພີ່ນ້ອງເອີຍ ແລະ ໄປເບິ່ງກ້າບາດນີ້ ເບິ່ງນາແລ້ວລະກະ ແຕ່ຄັນພາຍເຊີຄືຊິມີຂາດເນາະ ຖ້າຄັນພາຍຂາດນີ້ນ້ຳຊິມີໄຫຼມາພີ້ ໄດ້ເລິງຢູ່ຄັນພາຍ. ໄປເບິ່ງເຮີນາ ເບິ່ງຕະກ້າກ່ອນ. ໂອ້ ຕະກ້າກະນ້ຳແຫ້ງປະພີ່ນ້ອງເອີຍ. ເລີ່ມຂຽວອຶມທຶມຢູ່. ເອົ້າ ຢ່າຕາຍລະ ນ້ຳແຫ້ງປະ. ໂອ້ ກ້າເລີງແລ້ວພີ່ນ້ອງເອີຍ ເພາະວ່ານ້ຳກໍຢູ່ຕະລຸ່ມໝົດເດ້. ເລີງແລ້ວກ້າ ອັນນີ້ມີນ້ຳຈັກດີນີ້ ໄດ້ເງິນປີໜ້າເອົາຕໍ່ໜ້າເທງນີ້ແຫຼະນີ້ ເອົາວັນນີ້ເລີຍນີ້. ດຸດລົງພາຍພຸ້ນເລີຍນະ. ຝົນຕົກແລ້ວພີ່ນ້ອງເອີຍ. ຖ້າຝົນຕົກເຊົ້າພຸ້ນແຫຼະພີ່ນ້ອງເອີຍ ຍັງເມີຫາໜໍ່ໄມ້ນະ. ແມ່ນແຕ່ວ່າເມີຮອດບ້ານໃດ ຫາໜໍ່ໄມ້ຕາມທາງແຫຼະ ເມີພີ່ນ້ອງເອີຍ ເມີເຮັດເໝາະ ຢາກກິນເໝາະໜໍ່ໄມ້ອີກແລ້ວພີ່ນ້ອງເອີຍ ເພາະວ່າມັນແຊບອີ່ຫຼີ ຍອມຮັບເລີຍ ເໝາະເຊີນ ເວົ້າແລ້ວກໍເຍີະດຽວນີ້ໂລດ. ເໝາະເຊີເບີຕອງ ເບີຕອງເລງ ເອົາເບີຕອງເລງເມີພ້ອມ ແລ້ວກະເອົາຜັກຄະພີ່ນ້ອງເອີຍ ຫາຜັກຄະເມີ ຜັກສະແງະ ຄັນມີກະດູກໝູແຮງຄັກ ຜັກເຊີມີແມ່ນກະດູກໝູນະ ໜັງຕິດມັນແດ່ພີ່ນ້ອງເອີຍ. ໜັງຕິດມັນກັບມີຕິດຊີ້ນມາແດ່ ໂອ້ຍ ເຊີນີ້ແຊບຂະໜາດເລີຍ. ຖ້າຝົນເອີ້ນສັກໜ້ອຍ ນີ້ກໍມັນຢູ່ສະເໝີໄປແລ້ວນະ ຝົນເດ້ ມາກະຕົກຄາວດຽວໜຶ່ງ ໃຫ້ມັນມີແຮງ. ແຕ່ແນ່ແຕ່ພໍມັນຫຳກ້າພີ່ນ້ອງເອີຍ ພໍໄດ້ໃຫ້ກ້າມີແຮງນະ ກ້າທາງຫຼັງແລ້ວນີ້ ໂອ້ ຕົກແຮງກວ່ານີ້ແຮງດີເດ້ ຕົກຂີ້ເຫິງແດ່ ພໍໄດ້ກ້າຄ່ອຍໄດ້ແຮງພີ່ນ້ອງເອີຍ. ມາເບິ່ງເຊີ ກ້າເຊີ ນ້ຳແຫ້ງປະ ທາງເທິງພຸ້ນນ້ຳມີອ່າງເລີຍ ເຫີໜ້ານ້ຳທາງເທິງນະ. ຍາມດຳນີ້ກໍຢ້ານໄດ້ດູດຊະຢູ່ພີ່ນ້ອງເອີຍ ຫາເງິນຊື້ນ້ຳມັນ ຢືມຈັກຫົວໜ້າມາດູດຊະແຫຼະ. ສັກໜ້ອຍຊິໄປຫາຮັບຈ້າງ ຫາຮັບຈ້າງແລ້ວບາດນີ້ ຖ້າເຂົາດຳຫຼາຍໆກ່ອນ ຜູ້ເຈົ້າແລ້ວກ່ອນ ຈຶ່ງໄປຫາຊ່ອຍເຂົາກະ. ຕໍ່ໄປນີ້ກະໄປເຍີະໄປຊ່ອຍຫຍ້າຜູ້ເຈົ້າແດ່ ແລ້ວກະເຂົານ້າບ່າວແດ່ ເຂົານ້າບ່າວນ້າສາວ ໂອ້ຍ ຫຼາຍຄົນນະ ຄັນວ່າເລື່ອງຊ່ອຍນີ້ພີ່ນ້ອງເອີຍ. ນີ້ກະຊ່ອຍ ນີ້ກະສາມມື້ພີ່ນ້ອງເອີຍ ຊ່ອຍຊື່ບໍ່ໄດ້ເອົາເງິນເອົາຄຳເນາະ ເພາະວ່າອາໄສຢູ່ນຳເພິ່ນ ແລ້ວກະຢູ່ດິນເພິ່ນແດ່ ເຮົາກະອັນເລີພໍຊ່ອຍໄດ້ກະຊ່ອຍພີ່ນ້ອງເອີຍ ເງິນຄຳເຊີບໍ່ມີເຮັດແນວເລີ ຊ່ອຍເຫີແຮງນີ້ແຫຼະ. ນ້ອງຊາຍກະມາແລ້ວພີ່ນ້ອງເອີຍ ມາກະຫຼາຍມື້ແລ້ວເດ້ ກະບໍ່ໄດ້ເບາະເຫີພໍ່ແມ່ພີ່ນ້ອງນະ ວ່າເພິ່ນມາດຳນາແລ້ວກະຄ່ອຍເຫີເພິ່ນໄປອີກ ດຳນາແລ້ວ. ມື້ນີ້ກະເພິ່ນມາໄຖນາຊ່ອຍເຂົານ້າສາວນະ ໄຖນາຢູ່ພຸ້ນແຫຼະ ຈັກໜ້ອຍຍັງໄປເບິ່ງນະ ເພິ່ນໄຖນາເປັນແລ້ວບໍ່ ນາຜູ້ເຈົ້າຊິໄຖ ນາດຸດໃໝ່ເພິ່ນໄຖບໍ່ໄດ້ພີ່ນ້ອງເອີຍ ມັນແຂງແລ້ວກະມັນມີນ້ຳຕິດຕີນ ໄຖໄດ້ບໍ່ສາມສີ່ຂ້ອງນີ້ແຫຼະ ເມື່ອຍລະ. ຈັກໜ້ອຍຊິຍ່າງໄປເບິ່ງ ເພິ່ນໄຖນາໄດ້ແລ້ວບໍ່ ເປັນແລ້ວບໍ່ ໄຖນຳເອໄດ້. ໄປພີ່ນ້ອງເອີຍ ຍ່າງໄປເບິ່ງນະ ຝົນເອີ້ນລະ ພຸ້ນແຫຼະ ຖຽງກະແນມເຫັນນັ້ນແຫຼະ. ໄປ ບາດ ແສງລົດໄຖທຶນໆ ນີ້ຄືໄປຈັກ ຫາລືມເມີແລ້ວບໍ່? ນີ້ກະ 2 ໂມງຢູ່ ທາງເຕີຜູ້ກະດຳນາແຊວໆ. ບໍ່ໄດ້ໄຖເນາະມື້ນີ້ ເຫັນລົດໄຖຈອດຢູ່ ມາເຫັນນົກນະພີ່ນ້ອງນະ ຢູ່ປາຍໄມ້ນະ ລອງອາວຸດໃໝ່ນະເນາະ ຢືນຕັ້ງຂໍ້ກະຕຶກຢູ່ ໂອ້ ຢ່າໃຫ້ແມ່ນມືຜູ້ເຈົ້າເດ້. ມື້ນີ້ແມ່ນມື້ຂ້ອຍພີ່ນ້ອງ ຖ້າເບິ່ງສີມືນະ ໄປບັງຈຸມໂພນນະເດີນະ ນະ ຢືນແຕ່ເຊີຢູ່ນະ ເຫັນບໍ່? ອັນດຳໆ ມັນຕິ ນີ້ ໄປລອງອາວຸດໃໝ່ພີ່ນ້ອງ. ຖ້າເບິ່ງເພິ່ນໄອບາດນີ້. ອ້າຍລົງລະໃດ. ມັນອ້າຍລົງລະ. ທີນີ້ບໍ່ໄດ້ຊ້ຳພີ່ນ້ອງເອີຍ ນົກຕຸກໆນະ. ມາລູກປາຄໍພີ່ນ້ອງເອີຍ ປາຄໍລ້ຽງລູກນະ. ຈັກມີແຕ່ລູກມັນກໍບໍ່ຈັກ ແມ່ມັນບໍ່ມີເພິ່ນຈັກນີ້. ນີ້ ແດງໆຢູ່ພີ່ນ້ອງ ຫຼາຍເດ້. ດຳໂຫ ປະໂລຊະບາດນີ້. ໂອ້ ແຊວໆພີ່ນ້ອງ. ຫາກຳລັງສອນຈະໄຖ ສອນໄຖນາ. ນ້ອງຊາຍມາແລ້ວ. ຂ້ອຍກໍເມືອຫາກິນກ່ອນ. 3 ໂມງລະ ຄ່ຳມືດລະ. ໄປຫາເອົາໜໍ່ໄມ້ພີ່ນ້ອງບາດນີ້. ໜໍ່ໄມ້ເໝາະໆນະ ມີແຕ່ແນວນີ້ເດ້ພີ່ນ້ອງເອີຍ. ຂໍໂທດນຳໄດ໋ ຄືຊິເບີແຫຼະພີ່ນ້ອງກະ ບັດເລີກກໍໜໍ່ໄມ້ ບັດເລີກກໍໜໍ່ໄມ້ເນາະ ບໍ່ໄດ້ໄປຊິເລີຍພີ່ນ້ອງເອີຍ. ຂໍໂທດນຳຫຼາຍໆ ອົດເອົານີ້ແຫຼະ ຊ້ຳຄ່ອຍໄດ້ ໄດ້ໄປໄດ໋. ມີຢູ່ບໍ່ເດ້ໜໍ່ໄມ້ກະ. ໂອ້ຍ ສັບຜິດພີ່ນ້ອງເອີຍ. ໜໍ່ໄມ້ລະຫາງ່າຍພີ່ນ້ອງເອີຍ ມາແລ້ວກໍສັບເອົາ ສັບເອົາໂລດ. ດອກບັກໃຫຍ່ ໃຫຍ່ພີ່ນ້ອງ ມາໂຕ. ນົກຫຼາຍເດ້ແຖວນີ້ ຂ້ອຍມາຍິງມັນກໍເຫັນຫຼາຍນົກ ຮະ ມັນລັກເທົ່ານັ້ນແຫຼະ ກັບຍິງຢູ່ນີ້ບາດໜຶ່ງມີຖືກ. ມາຫາມອງແປນບາດນີ້ພີ່ນ້ອງ ມາມອງຫົກມອງເອົາແລ້ວກະມາຫາຢູ່ມອງແປນ ມອງແປນກໍມີຫຼາຍເດ້ຍາມນີ້ ໜໍ່ໄມ້ນີ້ ເລືອກເອົາ ຫາເອົາແຕ່ດົງໃຫຍ່ໆ ດົງເຄີໆ ນີ້ ອັນນີ້ກໍເຄີຢູ່ ໂທ້ ແຂງລະ. ອອກເມືອນະບາດນີ້ພີ່ນ້ອງເອີຍ ໜໍ່ໄມ້ກະໄດ້ຫຼາຍເຕີບເດ້ ເຕັມກະທົງແດງນີ້ແຫຼະ ໂອ້ນ ຊ່ຳຊິເໝາະບາດນີ້ ມາເອົາເບີດອກຈຳປາເໝາະກະ ພົບເດຢູ່ແຕ່ເຮືອນ ກໍຈະຄ່ຳເລີຍ. ຕອນນີ້ກໍໄດ້ມາຮອດເຮືອນແລ້ວພີ່ນ້ອງເອີຍ ມາເຮັດຢູ່ຄົວກິນກ່ອນ ຍັງມືດຄຶ້ມໆຢູ່ເດ້. ໜໍ່ໄມ້ກໍດົງບັກໃຫຍ່ບັກໃຫຍ່ພີ່ນ້ອງ. ເໝາະເສືອສອງດົງສາມດົງນີ້ກໍເລີເທີດແລ້ວ ຫຼືວ່າເໝາະໝົດນີ້ ຈົ່ງໄວ້ກິນ ແຊບໄດ໋ ເໝາະໜໍ່ໄມ້. ນີ້ກໍມາໃບໜໍ່ໄມ້ພີ່ນ້ອງເອີຍ ຊຸບໜໍ່ໄມ້. ເສືອທາງເລີ ໂອ້ຍ ຢ່າໄດ້ ນະ ເອົາໄປໃບໃຫ້ໄໝ ໄປ ຊຸບເອົາບໍ່? ແລ້ວກໍຊຸບເອົາພີ່ນ້ອງເອີຍ ແຕ່ວ່າຢ່າເໝາະໄດ໋. ນ້ຳຍານາງກະແລ້ວແຫຼະພີ່ນ້ອງເອີຍ ນີ້ແລ້ວແຫຼະ ນີ້ກະຕົ້ມໃສ່ນ້ຳຍານາງ ເອົາເຍີະອັນຊຸບເດ້ ນ້ຳຍານາງຫຼາຍໂພດບໍ່? ມັນມັກແທ້ ເອົາໄປກິນຢູ່ບໍ່ນອນ ນີ້ ລົງມາ ໄປ ຕົ້ມຂຶ້ນອີກພີ່ນ້ອງ. ຮ້ອນ ໄວ້ໄມ່ໄດ້. ເອົາ 30 ຫຼື 40 ເອົາໄວ້ລົງ. ຕົ້ມໃຫ້ນ້ຳຍານາງຫວາຍກ່ອນນະພີ່ນ້ອງເອີຍ ພົດອົກໆ ແລ້ວຕອນນີ້ກໍໄດ້ ແຕະມັນຄືບໍ່ອ່ອນຕົວນີ້ ພໍລະ ສຸກລະ ສ່ຳນີ້ກໍໄວ້ຍານາງລະ. ໂອເຄ ຈົນໃສນະ ຢ່າລະ ມັນຫວາຍລະ. ກັນກະແທກ. ໂອ້ຍ ນີ້ນ້ຳຂຽວອົງຕຶງ ມາເກັບຜັກກ່ອນພີ່ນ້ອງມື້ນີ້ ນີ້ກະຍັງບໍ່ໄດ້ເອົາລົງໂຊນນະ ຖ້າແລ້ວໄຮ່ແລ້ວນາພຸ້ນແຫຼະ ຍັງເຮັດໂຊນຢູ່ພີ່ນ້ອງເອີຍ ຍັງການຢູ່ຊ່ວງນີ້. ອີກຢ່າງກໍຝົນຕົກດິນ ເອົາລົງໄປຢ້ານມັນເປື່ອຍ. ຜັກກຳຫໍ່ ອັນນີ້ມັນມີໜັງເດ້ພີ່ນ້ອງເອີຍ ນີ້ ເອົາມາ ມັນມາຈາດ ໃນມັນມາຈາດນະ ພໍໄດ້ເບ້ມາມີຄືໝູ່. ເອົາວະ ໝົນເຮົາ ຜັກ ມັນຍັງໄດ້ປົງຫຼາຍພີ່ນ້ອງເອີຍ ຜັກກະ ເພາະວ່າຫາກະຈາດມັນ ຍັງບໍ່ໄດ້ເອົາລົງປູກ ຫາກະບົງນະ ແລ້ວກະ ອັນນັ້ນມາແຫ້ງແດ່ບໍ່ລະ? ຈີ່ມາແຫ້ງແມ່. ຕົ້ມກໍໄດ້ຕິ. ມັດຈຸກແລ້ວກໍຕົ້ມໃສ່ໝໍ້ນະ. ມັດຈຸກນະ. ເອົາມາ ອັນນັ້ນຕໍ່ນະເຈົ້າ ກິນດິບ ປຸງນະ. ເຈົ້າກໍອັນນັ້ນນະ ບາດນີ້ ແບ່ງກິນດິບນີ້. ໃສ່ເຂົ້າໃໝ່ບາດນີ້ ເຂົ້າໂຄ ໝາກພິດກໍໃສ່ແລ້ວພີ່ນ້ອງເອີຍ ໝາກພິດໂຄກໍ ນ້ຳປາແຫຼະ ໂກ້. ບາດນີ້ ຢູ່ກິນຊີ້ນ ຫວາໂດ ມີຊີ້ນກໍຈະຊີ້ນ. ແລ້ວແຫຼະພີ່ນ້ອງ ມາກິນເຂົ້າແລງ ຫາກິນມາເລີທັນແຕ່ຕອນແລງ ຕອນທ່ຽງກາຍ. ມາ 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 ພີ່ນ້ອງກິນເຂົ້າຕອນແລງ. ເອີ້ນປູ່ດຳມາເດີ ມາເດີ ແລ້ວກໍ ສູບບໍ່ໄມ້. ໂອ້ ຮະ ພີ່ເລີນັ້ນ ວ້າວ ປູ່ເອົາມະມ່ວງມາເຮີແລ້ວ. ມາແມ່ຕະກາ ສູບບໍ່ໄມ້ໄດ້. ມາເດີປູ່ນີ້ ມາເດີ ເຊີນເລີຍ. ແນ່ ປູ່ເມີລະ. ຕົ້ມແລ້ວມັນຍັງຂຽວຢູ່. ຊ່ຳນີ້ພໍດີແຊບ ສຸກຫຼາຍບໍ່ແຊບ. ຂົມຢູ່. ພີ່ນອນດຶກເມື່ອຄືນ. ຜັກກັບກໍຍອດທະໄລພີ່ນ້ອງ. ມາແຫ້ງຕົ້ມ ມີຍອດສະໄລເນຍ. ຕອນນີ້ກະກິນເຂົ້າກິນນ້ຳໄປເລີຍກະແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄແຫຼະ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.